ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເດີ. ຄລິບນີ້ຊິພາພີ່ນ້ອງມາເບິ່ງໄກ່ພີ່ນ້ອງເອີຍ ເຊິ່ງເປັນໄກ່ສາຍພັນປະດູ່ຫາງດຳ ຫຼືວ່າເປັນໄກ່ພື້ນເມືອງພີ່ນ້ອງເນາະ. ເປັນໄກ່ພື້ນເມືອງທີ່ເພິ່ນພັດທະນາພັນມາແລ້ວ ໄກ່ພື້ນເມືອງປະດູ່ຫາງດຳຊຽງໃໝ່ບໍພີ່ນ້ອງ ຕົ້ນກຳເນີດຂອງເພິ່ນ. ຫຼັງຈາກທີ່ຂ້າພະເຈົ້າໄປຂໍຊື້ມານຳເບົາກຶ້ມ ແຕ່ວັນທີເທົ່າໃດ 25 ວັນທີ 25 ເດືອນມີນາພີ່ນ້ອງເອີຍ. ປັດຈຸບັນນີ້ກະ ມື້ນີ້ວັນທີ 12 ເດືອນກໍລະກະດາພີ່ນ້ອງເນາະ ມີນາ ເມສາ ພຶດສະພາ ກໍລະກະດາ ຫາກະຍ່າງເຂົ້າເດືອນທີ 4 ພີ່ນ້ອງເນາະ ຫຼືວ່າ 3 ເດືອນກວ່າ ຫຼັງຈາກທີ່ໄດ້ຊື້ມາຈາກທາງຟາມເບົາກຶ້ມພີ່ນ້ອງ ເຊິ່ງເພິ່ນລ້ຽງມາກ່ອນ. ກະຈຸດປະສົງກະຄືຊິເອົາມາລ້ຽງເປັນພໍ່ພັນ ພໍ່ພັນແມ່ພັນພີ່ນ້ອງເອີຍເນາະ ເພື່ອຊິໄດ້ຂະຫຍາຍພັນຕໍ່ໄປວ່າຊັ້ນຊະ. ໄກ່ທີ່ເອົາມາທັງໝົດກະຫ້າໂຕພີ່ນ້ອງ ໃນນັ້ນກະຊິມີໂຕຜູ້ສາມ ແມ່ສອງ. ປັດຈຸບັນນີ້ກະຖືວ່າຟັກໄຂ່ລຽບຮ້ອຍພີ່ນ້ອງເອີຍ ທັງສອງແມ່ ແລ້ວກະແມ່ທີສາມນີ້ ໂອ້ ປ່ອຍອອກເຊົ້ານີ້ ບໍ່ແມ່ນວ່າປ່ອຍດອກພີ່ນ້ອງ ພໍດີອັນເປີດປະຕູເຂົ້າມາວ່າຊິເກືອເພິ່ນ ແລ້ວເພິ່ນລອຍອອກ ກໍເລີຍຍັງບໍ່ເຂົ້າມາເທື່ອ. ແມ່ທີສາມ ແມ່ທີສາມກໍໜ້າຊິໄຂ່ແລ້ວ ແຕ່ວ່າຫາກກັນ ເພິ່ນໄຂ່ຊ້ອນກັນພີ່ນ້ອງເອີຍ. ອັນທີ່ຈິງແລ້ວກໍມີຮັງໄວ້ຢູ່ ມີຮັງໄວ້ຢູ່ສາມສີ່ຮັງພຸ້ນ ແຕ່ວ່າເພິ່ນບໍ່ໄຂ່. ນີ້ ອັນນີ້ກໍຮັງໜຶ່ງ ອັນນັ້ນກໍຮັງໜຶ່ງນີ້ ເຮັດໄວ້ພີ່ນ້ອງ ໄກ່ສາມແມ່ ແຕ່ວ່າເຮັດຕັ້ງເທົ່າໃດ ສີ່ ຫ້າ ເຮັດຫ້າຮັງໄວ້ ແຕ່ເພິ່ນເລືອກໄຂ່ແຕ່ສອງຮັງນະພີ່ນ້ອງເອີຍ. ນັ້ນ ທີ່ເອົາຢາງລົດເກົ່າມາເຮັດ ອັນນີ້ກໍອີກຮັງໜຶ່ງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫ້າຮັງ. ເພິ່ນດັນມາເລືອກໄຂ່ຢູ່ນີ້ ນີ້ ເອົາຢາງທີ່ລົດເກົ່າມາເຮັດ. ແລ້ວກໍອີກຮັງໜຶ່ງໃສ່ກະຕ່າລົດຖີບຮ້າງ ກໍເລືອກມາໄຂ່ຢູ່ນີ້ພີ່ນ້ອງເອີຍ. ສະຫຼຸບແລ້ວສາມແມ່ນີ້ໄຂ່ພ້ອມກັນເບິດ ແຕ່ເພິ່ນໄຂ່ຊ້ອນກັນເນາະ ແຕ່ວ່າໂຕນີ້ຊິໄຂ່ກ່ອນ ເພິ່ນກໍເລີຍຟັກອອກກ່ອນພີ່ນ້ອງເອີຍ. ອັນນີ້ແມ່ນີ້ໄຂ່ທີສອງ ເບິ່ງ ໄຂ່ດົກຂະໜາດພີ່ນ້ອງເອີຍ. ພຸ້ນນະ ເບິ່ງ ຄືເປື້ອນຂີ້ແທ້ນີ້ ເບິ່ງ. ອໍ ຟັກອອກແລ້ວແມ່ໜຶ່ງ ລູກໜຶ່ງພີ່ນ້ອງ ເດ້ ຈັກໄຂ່ນີ້ເບິ່ງເດີ ສອງ ສີ່ ຫົກ ແປດ 10 12 12 ໄຂ່ແມ່ນີ້. ແມ່ນີ້ເດ້ ເປັນຈັ່ງໃດ ເບິ່ງ ເບິ່ງ ເບິ່ງກ່ອນ. ມາເກືອເພິ່ນຫວ່າງເຊົ້າ ໄດ້ຍິນສຽງລູກຮ້ອງຈຽບໆ ຈາບໆ ຢູ່ນີ້ ສະແດງວ່າອອກຫຼາຍແລ້ວພຸ້ນນີ້. ໂອ້ ຊິໄດ້ປົງແລ້ວນີ້ ດຽວເພິ່ນຊິຢຽບລູກຕາຍ. ດຽວຊິເບິ່ງກ່ອນພີ່ນ້ອງເອີຍ ຊິໂຈມອອກເບິ່ງກ່ອນ ມັນຊິໄດ້ຈັກໂຕ. ຄັນແມ່ນເພິ່ນເບາະບໍ່ເບິດກໍຕ້ອງໄດ້ມາລວມກັນ ຫຼືຈະເອົາໄປຝາກໄຂ່ ອັນນ່າ ໄປຝາກກັນແມ່ໄກ່ລາດ ຊ່ວຍຟັກອີກ ເພາະວ່າເຮົາບໍ່ມີຕູ້ຟັກພີ່ນ້ອງເອີຍ. ເຮັດໃດເບິ່ງ ຊິປ່ອຍໄກ່ຜູ້ອອກກ່ອນ ດຽວເພິ່ນຊິອັນນັ້ນ ຊິຕອດໄກ່ນ້ອຍ. ເອົາ ເອົາໄປ ອອກໄປ ປ່ອຍອອກກ່ອນພີ່ນ້ອງ. ບໍ່ທັນໄດ້ຊັ່ງນ້ຳໜັກເບິ່ງພີ່ນ້ອງເອີຍ ວ່າແຕ່ເອົາມາລ້ຽງຫັ້ນໄດ້ 3 ເດືອນກວ່າໆເນາະ ລວມກັບທີ່ຢູ່ກັບເຂົາກໍ 3 ເດືອນ ກໍຍ່າງເຂົ້າສູ່ເດືອນທີ 6 ປັດຈຸບັນນີ້. ຕອນເອົາມາແລກໆຫັ້ນ ໄດ້ຊັ່ງນ້ຳໜັກເບິ່ງຄັກແນ່ ພໍດີໂຕລະໂລພີ່ນ້ອງ. ໄກ່ອາຍຸ 3 ເດືອນນະ ຊັ່ງນ້ຳໜັກເບິ່ງ ພໍດີໄດ້ໂຕລະກິໂລເສດໆ. ແລະບາດນີ້ມາຢູ່ນຳເຮົາອີກ 3 ເດືອນເນາະ ກໍພໍດີເປັນ 6 ເດືອນ ຫາກະຍ່າງເຂົ້າສູ່ເດືອນທີ 6 ວ່າຊັ້ນຊະເນາະ ເພາະວ່າກໍລະກະດາກໍຫາກະວັນທີ 10 ປາຍເນາະ ມື້ນີ້ອາດຊິເປັນວັນທີ 12. ດຽວຄລິບ ໜ້າ ຄລິບຕໍ່ໄປ EP ຕໍ່ໄປຊິເອົາຕາຊິ່ງມາຊັ່ງເບິ່ງວ່າ ນ້ຳໜັກເພິ່ນຊິໄດ້ຈັກກິໂລເນາະ. ແຕ່ວ່າຄລິບນີ້ ເອົາ ໃຫ້ເບິ່ງອັນແມ່ຟັກເພິ່ນສາກ່ອນ. ລັອດທຳອິດນີ້ເພິ່ນຊິໄດ້ຈັກໂຕພີ່ນ້ອງເນາະ ສຳລັບແມ່ນີ້. ໂອເຄ ດຽວໂຈມແມ່ເພິ່ນອອກ. ອ້າວ ອອກມາແລ້ວພີ່ນ້ອງເອີຍ. ລັອດແລກຂອງການລ້ຽງໄກ່ພັນປະດູ່ຫາງດຳພີ່ນ້ອງເອີຍ. ໄຂ່ 10 ເທົ່າໃດ ເບິ່ງໄດ້ຈັກໂຕ ຫ້າໂຕພີ່ນ້ອງ ສອງ ສີ່ ຫ້າ ໂຕທີຫົກຢຽບຕາຍຄໍຫຼໍ່ເດ້ ເຮັດໃດ ແມ່ຄືຢຽບຕາຍບາດນີ້ ເບິ່ງ ໄຂ່ຍັງເຫຼືອຈັກໜ່ວຍບາດນີ້. ຟັກອອກບໍ່ພ້ອມກັນພີ່ນ້ອງເອີຍ ອາດຊິເປັນໄຂ່ເສຍບໍ່ ຫຼືຈັ່ງໃດນີ້. ສອງ ສີ່ ຍັງເຫຼືອສີ່ ສະແດງວ່າໄຂ່ 10 ໜ່ວຍພີ່ນ້ອງ ລັອດແລກ ຟັກອອກຫົກ ແຕ່ວ່າຕາຍໂຕໜຶ່ງ ຍັງເຫຼືອຢູ່ສີ່. ດຽວຊິຊັ່ນເບິ່ງວ່າຊິເປັນໄຂ່ຍັງອັນນັ້ນຢູ່ບໍ່. ຖ້າມັນບໍ່ຕວງໆ ກໍສະແດງວ່າເອົາໄວ້ຝາກໂຕອື່ນ. ນີ້ໝໍນີ້ເປັນນ້ຳແລ້ວນີ້ ຊັ່ນເບິ່ງມັນຊິເປັນນ້ຳ ສະແດງວ່າເປັນໄຂ່ເນົ່າແລ້ວ. ໂຕໃດຍັງອັນສັ່ນບໍ່ຄອນ ກໍສະແດງວ່າເພິ່ນຍັງຊິຟັກອອກຢູ່ ຫຼືຈັ່ງໃດ. ດຽວຊິໄປຝາກແມ່ອື່ນເບິ່ງ. ນີ້ໂຕນີ້ກໍເປັນນ້ຳແລ້ວ ໂອ້ ເສຍແລ້ວສອງ ເສຍສອງ ຍັງສອງ. ເນາະ ມັນກໍ ພໍດີມັນຊ່ວງໜ້າຝົນແດ່ພີ່ນ້ອງເອີຍເນາະ ມັນອາດຊິອົບໄດ້ຄວາມຮ້ອນບໍ່ເຕັມທີ່ ບໍ່ໄດ້ອຸນຫະພູມ ກໍເລີຍເຮັດໃຫ້ການຟັກໂຕບໍ່ອອກເທົ່າທີ່ຄວນວ່າຊັ້ນຊະ ບໍ່ອອກຫຼາຍ ບໍ່ອອກເບິດ. ເອົາ ແລ້ວສ່ຳນີ້ກໍເອົາກ່ອນ ລັອດໜ້າກໍຈັ່ງວ່າກັນໃໝ່. ລັອດນີ້ໄດ້ສ່ຳນີ້ພີ່ນ້ອງ ໄຂ່ 10 ໜ່ວຍ ຟັກອອກຫົກ ແຕ່ວ່າຕາຍໜຶ່ງເດ້ ເປັນຈັ່ງໃດບຸ ເພິ່ນຢຽບ ແມ່ຢຽບ ຕາຍຄໍຫຼໍ່ ຍັງຢູ່ໃນອັນນັ້ນຢູ່ ຍັງມີເປືອກໄຂ່ຕິດຢູ່. ເອົາ ລ້ຽງລູກເກັ່ງໆເດີ ດຽວໃຫ້ເພິ່ນຢູ່ກັບແມ່ເພິ່ນປະມານອາທິດໜຶ່ງ ຫຼື 2 ອາທິດສາກ່ອນ ຈັກຊິແຍກອອກ ແລ້ວກໍໃສ່ນ້ຳມັນສະອາດໃຫ້ເພິ່ນກິນບາດນີ້ ໃສ່ອີ່ຫຍັງກໍເພິ່ນເອີ້ນວ່າໄບໂອ ໄບໂອບວກວິຕາມິນ 12 ວິຕາມິນ B12 ໃຫ້ໄກ່ກິນພີ່ນ້ອງ ເປັນການປ້ອງກັນໂລກແຕ່ເນີນໆ ວ່າຊັ້ນຊະ ສ້າງພູມຄຸ້ມກັນໃຫ້ເພິ່ນແຕ່ແລກເກີດ. ໂອເຄ ສ່ຳນີ້ກ່ອນພີ່ນ້ອງເອີຍ ສຳລັບຄລິບນີ້. ໄກ່ປະດູ່ຫາງດຳເດີພີ່ນ້ອງເດີ ກໍເອົາມາລ້ຽງເປັນຊຸດທຳອິດ. ກໍຮູ້ສຶກວ່າໃຫຍ່ໄວພີ່ນ້ອງເອີຍ ກໍຕາມທີ່ເຄີຍໄດ້ເບິ່ງໃນຄລິບໃນຫຍັງ ເພິ່ນວ່າໄກ່ປະດູ່ຫາງດຳນີ້ເປັນສາຍພັນທີ່ລ້ຽງງ່າຍໃຫຍ່ໄວເນາະ ກໍພໍໄດ້ເອົາມາລ້ຽງເອງ ກໍຖືວ່າໃຫຍ່ໄວອີ່ຫຼີພີ່ນ້ອງເອີຍ. ກໍໃຫ້ຫົວອາຫານແລກເກີດພີ່ນ້ອງ ຫົວອາຫານໄກ່ແລກເກີດ ທີ່ມີຂາຍຕາມຮ້ານຂາຍເຄື່ອງຍ່ອຍທົ່ວໄປນີ້ລະ ໃຫ້ເພິ່ນໄດ້ກິນເພື່ອສ້າງອັນນັ້ນ ໂຄງກະດູກໃຫ້ແຂງແຮງແຕ່ນ້ອຍໆ ພີ່ນ້ອງເອີຍ. ໃຫ້ແມ່ເພິ່ນພາຈິກກິນ. ໂອ້ ວ່າແຕ່ເກີດມາກໍກິນເປັນໂລດເນາະນີ້ເນາະ. ໄປເບິ່ງແມ່ນີ້ກ່ອນ ຄືວ່າຮ້ອງຈຽບໆ ອອກຕົວໜຶ່ງ. ແມ່ນີ້ຫາກໍຟັກອອກຕົວໜຶ່ງ ກໍຊິ ດຽວໃຫ້ແມ່ເພິ່ນກົກສາກ່ອນ ໃຫ້ແມ່ເພິ່ນກົກກ່ອນ ພໍໄດ້ຄວາມອົບອຸ່ນຈາກແມ່ເພິ່ນສາກ່ອນນີ້. ຫາກໍອອກຕົວໜຶ່ງແມ່ນີ້. ໄຂ່ໄກ່ເອົາມາພ້ອມກັນພີ່ນ້ອງເອີຍ ແຕ່ວ່າໄຂ່ຄົນລະເທື່ອ. ອັນນີ້ກໍໄຂ່ 10 ກວ່າໜ່ວຍຄືກັນ ແມ່ທີສອງ. ສ່ວນແມ່ທີສາມອາດຊິບໍ່ໄດ້ຟັກ ເນື່ອງຈາກວ່າເພິ່ນ ຄືຊິແມ່ນເພິ່ນໄຂ່ລວມກັນ ໄຂ່ຊ້ອນກັນພີ່ນ້ອງເນາະ. ກໍລໍລຸ້ນລັອດຕໍ່ໄປອີກພີ່ນ້ອງເອີຍ ວ່າເພິ່ນຊິໄດ້ດົກກວ່າເກົ່າບໍ່ ຫຼືຈັ່ງໃດ. ລັອດທຳອິດນີ້ໄດ້ໂດຍສະເລ່ຍກໍຄືແມ່ລະ 10 ແຕ່ວ່າແມ່ທີສອງນີ້ 10 ກວ່າ 12 ແມ່ນີ້ 10. ໂອເຄ ສຳລັບຄລິບນີ້ກໍສ່ຳນີ້ສາກ່ອນ. ຄລິບໜ້າ EP ໜ້າ ພໍ້ກັນໃໝ່. ຂອບໃຈສຳລັບການຕິດຕາມເດີ. ເຮົາກໍຊິອະນຸບານໄວ້ນີ້ ຢູ່ລວມກັນກັບແມ່ເພິ່ນນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາຍັງບໍ່ທັນມີຄອກອະນຸບານ. ຄ່ອຍເຮັດໄປ ຄ່ອຍພັດທະນາໄປເລື້ອຍໆ. ອັນນີ້ຄອກໄກ່ອະນຸບານ ໄກ່ພື້ນບ້ານອັນນີ້. ນີ້ເພິ່ນກຳລັງກິນອາຫານຢູ່ໃນນີ້ ໂດຍໃສ່ຕູ້ອີ່ຫຍັງເນາະ ເຄື່ອງຊັກຜ້າເກົ່າພີ່ນ້ອງ ມາ DIY ເຮັດຕູ້ອົບໄກ່ ຫຼືວ່າເອີ້ນວ່າເປັນເລົ້າໄກ່ ຄອກໄກ່ອະນຸບານ. ນີ້ເປັນໄກ່ພື້ນບ້ານພີ່ນ້ອງ ຢູ່ໃນນີ້ແຫຼະ. ໃສ່ແຫຼະ ປົບແຫຼະ. ນີ້ໄກ່ພື້ນບ້ານ ອັນນີ້ຫັ້ນ. ເອົາ ບັດຄລິບໜ້າຈັ່ງຊິມາຣີວິວພີ່ນ້ອງເອີຍ ວ່າເຮັດຈັ່ງໃດ ການອະນຸບານໄກ່ ແລະກະງານ DIY ໃສ່ເຄື່ອງຊັກຜ້າເກົ່າ ທີ່ມັນໃຊ້ງານບໍ່ໄດ້ແລ້ວ ມາດັດແປງເຮັດເປັນຄອກອະນຸບານໄກ່ພີ່ນ້ອງເອີຍ.